ຫ້ອງຕຳຫຼວດ ປກສ ແຂວງຄຳມ່ວນ ຈັດພິທີສຶກສາອົບຮົມກຸ່ມແກ້ງເປົ້າໝາຍມົ້ວສຸມຢາເສບຕິດ ຢູ່ທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດ ປກສ ແຂວງຄຳມ່ວນ ໄດ້ຈັດພິທີສຶກສາອົບຮົມກຸ່ມເປົ້າໝາຍມົ້ວສຸມຢາເສບຕິດ ໃຫ້ກຽດເຂົ້າຮ່ວມ ແລະ ໂອ້ລົມໂດຍ ທ່ານພັນໂທ ວໍລະຈິດ ດວງລາຕີ ຫົວໜ້າຫ້ອງຕຳຫຼວດ ປກສ ແຂວງຄຳມ່ວນ, ມີຄະນະຫ້ອງ, ຄະນະພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ, ພໍ່ແມ່ຜູ້ປົກຄອງ ແລະ ກຸ່ມເປົ້າໝາຍທີ່ຖືກກັກຕົວ ຈຳນວນ 30 ຄົນ, ຍິງ 10 ຄົນ. ການຈັດພິທີສຶກສາອົບຮົມໃນຄັ້ງນີ້ ແມ່ນສືບເນື່ອງມາຈາກການປະຕິບັດໜ້າທີ່ຂອງເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຄຳມ່ວນ ໃນວັນທີ 26 ຫາ 27 ມິຖຸນາ 2026 ເຊິ່ງໄດ້ຮັບຂໍ້ມູນແຫຼ່ງຂ່າວຈາກພົນລະເມືອງດີວ່າ ໃນເວລາ 21 ໂມງ 30 ນາທີ ຂອງວັນທີ 26 ມິຖຸນາ 2026 ວ່າມີກຸ່ມແກ້ງທີ່ມົ້ວສຸມເສບຢາເສບຕິດ ແລະ ເປີດຮ້ານອາຫານຄາຣາໂອເກະ ກາຍໂມງເວລາທີ່ກຳນົດໄວ້ ຢູ່ສອງຮ້ານຄາຣາໂອເກະແຫ່ງໜຶ່ງ ເຊິ່ງຕັ້ງຢູ່ບ້ານໂພສີທ່າ ເມືອງທ່າແຂກ ແລະ ຮ້ານຄາຣາໂອເກະທີ່ຕັ້ງຢູ່ບ້ານຈອມແກ້ວ ເມືອງທ່າແຂກ ແຂວງຄຳມ່ວນ. ພາຍຫຼັງໄດ້ຮັບແຫຼ່ງຂ່າວແລ້ວ, ທາງເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຄຳມ່ວນ ຈຶ່ງໄດ້ຈັດວາງກຳລັງລົງຕິດຕາມກວດກາ ເຫັນວ່າມີມູນຄວາມຈິງແທ້. ຕໍ່ມາຮອດເວລາ 2 ໂມງ 45 ນາທີ ຂອງວັນທີ 27 ມິຖຸນາ 2026 ຈຶ່ງໄດ້ຈັດວາງກຳລັງເຂົ້າຈັບກຸມເປົ້າໝາຍຢູ່ຮ້ານຄາຣາໂອເກະທີ່ຕັ້ງຢູ່ບ້ານໂພນສີທ່າ, ສາມາດກັກຕົວໄດ້ທັງໝົດ 25 ຄົນ, ຍິງ 9 ຄົນ, ພ້ອມດ້ວຍຂອງກາງ ຄາເຟອີນຈຳນວນຫ້າຊອງ, ຄໍລາເຈນສີ່ຊອງ, ຢາເຄຕາມິນຈຳນວນສາມຖົງນ້ອຍ. ຕໍ່ມາເວລາ 6 ໂມງເຊົ້າຂອງວັນດຽວກັນ, ສືບຕໍ່ເຂົ້າຈັບກຸມເປົ້າໝາຍຢູ່ຮ້ານຄາຣາໂອເກະແຫ່ງໜຶ່ງທີ່ຕັ້ງຢູ່ບ້ານຈອມແກ້ວ, ສາມາດກັກຕົວເປົ້າໝາຍໄດ້ທັງໝົດເກົ້າຄົນ, ຍິງສາມຄົນ, ພ້ອມດ້ວຍເຄື່ອງຂອງກາງ ຄາເຟອີນໜຶ່ງຊອງ, ບັ້ງແກັດອັດຢາເຄຕາມິນຈຳນວນສາມບັ້ງ, ມາທຳການສືບສວນສອບສວນເພື່ອດຳເນີນຄະດີຕາມລະບຽບກົດໝາຍ. ເຊິ່ງໃນພິທີ ທ່ານພັນໂທ ຄອນສະຫວັນ ໄຄຍະວົງ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງ ໄດ້ຂຶ້ນຜ່ານເອກະສານທີ່ສຳຄັນທາງດ້ານກົດໝາຍ ເປັນຕົ້ນແມ່ນຄຳສັ່ງເລກທີ 006/ອອປສ ລົງວັນທີ 30 ມີນາ 2023 ວ່າດ້ວຍການດຳເນີນຄະດີຕໍ່ການປູກ, ຜະລິດ, ຄ້າຂາຍ ແລະ ເສບພືດ ຫຼື ສານທີ່ໃຫ້ສານເສບຕິດ, ພ້ອມທັງຜ່ານແຈ້ງການສະບັບເລກທີ 13/ປກສ ເພື່ອເນັ້ນຢ້ຳເຖິງການເພີ່ມທະວີການຄວບຄຸມ ແລະ ສະກັດກັ້ນຜະລິດຕະພັນທີ່ມີສ່ວນປະສົມສານເສບຕິດທຸກປະເພດທີ່ບໍ່ຖືກຕ້ອງຕາມກົດໝາຍ. ຈາກນັ້ນ, ທ່ານພັນໂທ ວໍລະຈິດ ດວງລາຕີ ໄດ້ມີຄຳເຫັນໂອ້ລົມ ແລະ ສຶກສາອົບຮົມວ່າ ຢາເສບຕິດແມ່ນໄພອັນຕະລາຍທີ່ທຳລາຍອະນາຄົດຂອງຊາວໜຸ່ມ, ທຳລາຍຄວາມສຸກຂອງຄອບຄົວ ແລະ ເປັນບາດແຜຂອງສັງຄົມ. ການມົ້ວສຸມໃນສະຖານທີ່ບັນເທີງບໍ່ພຽງແຕ່ເປັນການຜິດລະບຽບກົດໝາຍ, ແຕ່ຍັງເປັນການສ້າງຄວາມເດືອດຮ້ອນໃຫ້ແກ່ຕົນເອງ ແລະ ສັງຄົມ. ຂໍໃຫ້ທຸກຄົນທີ່ມາໃນມື້ນີ້ຈົ່ງມີສະຕິ, ປ່ຽນແປງພຶດຕິກຳ, ຫັນຫຼັງໃຫ້ສິ່ງເສບຕິດ ແລະ ກັບຕົວເປັນຄົນດີຂອງຄອບຄົວ, ພ້ອມທັງປະກອບສ່ວນເຂົ້າໃນການພັດທະນາປະເທດຊາດ. ພາຍຫຼັງການສຶກສາອົບຮົມ, ເຈົ້າໜ້າທີ່ໄດ້ສ້າງບົດບັນທຶກສຶກສາອົບຮົມກ່າວເຕືອນ ແລະ ໃຫ້ຜູ້ປົກຄອງເຊັນຮັບປະກັນ, ພ້ອມທັງມອບຕົວໃຫ້ກັບຜູ້ປົກຄອງນຳກັບໄປສຶກສາອົບຮົມ, ບົ່ມສອນຕື່ມອີກ ເພື່ອໃຫ້ລູກຫຼານໄດ້ປັບປຸງແກ້ໄຂ, ປ່ຽນແປງທັດສະນະຄະຕິ ແລະ ດຳລົງຊີວິດດ້ວຍຄວາມຖືກຕ້ອງ, ບໍ່ຫຍຸ້ງກ່ຽວກັບສິ່ງເສບຕິດອີກຕໍ່ໄປ. ສ່ວນເປົ້າໝາຍທີ່ມີເຄື່ອງຂອງກາງໄວ້ໃນຄອບຄອງ ມີຈຳນວນສີ່ຄົນ, ຍິງສອງຄົນ, ແມ່ນສືບຕໍ່ດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ.